ແລ້ວບີບບັກນາວໃສ່. ລອງໄປເຮັດກິນເບິ່ງທຸກຄົນ ເຮັດງ່າຍໆ ບໍ່ຍາກ. ສະບາຍດີທຸກຄົນ ຢູ່ກັບລາຍການໝ່າແຕ່ງກິນ EP ນີ້ຫາກະຕື່ນນອນ. ຕອນນີ້ກະເປັນເວລາໃກ້ຊິຮອດ 9 ໂມງລະ. ມື້ວານນີ້ນອນເດິກໜ້ອຍໜຶ່ງ ຕື່ນມາກະບໍ່ເຫັນໃຜມື້ນີ້. ພໍ່ກັບແມ່ກັບນ້ອງກະເດີນທາງອອກໄປຕ່າງແຂວງ ໄປສະຫວັນນະເຂດ ໄປແຕ່ເຊົ້າພຸ້ນແຫຼະ ເພາະວ່າໄປຕັ້ງກອງບຸນໃຫ້ແມ່ຕູ້ ແລ້ວກະນ້ອງສາວຜູ້ທີ່ເພິ່ນໄດ້ລ່ວງລັບໄປແລ້ວ ໄປເຮັດບຸນຢູ່ບ້ານແມ່ ອອກໄປແຕ່ເຊົ້າ. ເຮົາກະຕື່ນມາທຳອິດເລີຍກະຕ້ອງຊອກຫາກິນ ເຮັດແນວກິນ. ພໍດີເລື່ອນໄປເຈີຕິກຕັອກ ແລ້ວເຫັນເມນູໜຶ່ງທີ່ມັນເຮັດງ່າຍກະງ່າຍ ເຮັດຍາກກະບໍ່ປານໃດ ກະເລີຍວ່າ ເຫັນແລ້ວກະຄິດຢາກນີ້ ເບິ່ງນຳຕໍ່ໆລະ ມັນເປັນຕາແຊບດີຫັ້ນນະ. ກະຕ້ອງມາເບິ່ງວ່າຢູ່ໃນຕູ້ເຢັນເຮົາຊິມີວັດຖຸດິບນັ້ນບໍ່? ມາເບິ່ງນຳກັນ ມາ ເພາະວ່າບໍ່ຮູ້ວ່າຊິມີບໍ່ເນາະ. ເປັນປາກະປ໋ອງຜັດໄຂ່. ໄຂ່ເຮົາມີຢູ່ ເອົາຈັກສອງໜ່ວຍກະພໍລະ. ມັນຕ້ອງກິນຄູ່ກັບເຂົ້າເຈົ້າເນາະ. ເບິ່ງ ມີເຂົ້າເຈົ້າບໍ່? ໂອເຄ ເຂົ້າເຈົ້າແຕ່ມື້ວານນີ້ໄດ້ຢູ່. ມີຫຍັງອີກແດ່? ເຜັດ ໃສ່ບັກເຜັດນຳ ແລ້ວກະບັກນາວ ບັກນາວເນາະທຸກຄົນ ບັກນາວກະມີ. ໂອເຄ ໃສ່ຫອມນຳ ຫອມ ຫອມບົວ ຫອມປ້ອມເນາະ ເອົາຈັກໜ້ອຍໜຶ່ງ. ໂອເຄ ສ່ຳນີ້ ງ່າຍໆ ມື້ນີ້ ເມນູງ່າຍໆ. ມີຫຍັງອີກ? ໜ້າຈະບໍ່ໄດ້ໃສ່ລະ. ຕູ້ເຢັນກະຈັກວ່າງໆເລີຍເນາະ ຖ້າເບິ່ງ ເພາະວ່າພໍ່ກັບແມ່ນີ້ມາມື້ວັນຄານພຸ້ນ ເຮົາຊິຢູ່ຮອດວັນຄານບໍ່? ມີແຕ່ຄັນວ່າຢາກກິນຫຍັງກະອອກໄປຊື້ເອົາ ແຕ່ມື້ນີ້ເຮົາຊິເຮັດກິນ. ໂອເຄ ແລ້ວກະອີກຢ່າງໜຶ່ງກະຄືປາກະປ໋ອງ. ປາກະປ໋ອງມີບໍ່? ມີບໍ່ປາກະປ໋ອງ? ໂອເຄ ໂອ້ ຍັງເຫຼືອປ໋ອງໜຶ່ງ. ສາມແມ່ຄົວພໍດີເລີຍ. ໂອເຄ ວັດຖຸດິບເຮົາກະໄດ້ແລ້ວເນາະ ກະຊິປະມານນີ້ ປ໋ອງປາໜຶ່ງ ໄຂ່ສອງ ບັກນາວ ແລ້ວກະຜັກ. ກ່ອນອື່ນໝົດເຮົາກະຊິມາກຽມວັດຖຸດິບກັນກ່ອນ. ໂອ້ ເຈັບ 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 ເຈັບ. ອຸ່ນເຂົ້າກັນເນາະທຸກຄົນ. ເຂົ້າມັນຢາກປຽກໜ້ອຍໜຶ່ງເວີຍ ເພາະຢູ່ບ້ານນີ້ເປັນຄົນມັກກິນເຂົ້າແບບແຊະໆຫັ້ນນະ ມັນປຽກໜ້ອຍໜຶ່ງ ບໍ່ຄືເຂົ້າອັນເຮົາເຮັດເຂົ້າຜັດເດ້ ເຮັດເຂົ້າຜັດມັນຊິເປັນກ້ອນ ແຕ່ວ່າອັນນີ້ມັນຊິປຽກໆ. ອັນນີ້ຕາບໍ່ມັກປານໃດ ແຕ່ວ່າພໍ່ກັບແມ່ເພິ່ນຊິມັກ. ໂອເຄ ເຮົາຊິເຂົ້າອຸ່ນໄມໂຄຣເວບ. ແລ້ວຫຼັງຈາກນີ້ເຮົາກະຊິມາກຽມວັດຖຸດິບ. ເກັບຍັງແຕ່ສາມໜ່ວຍທຸກຄົນ. ເອົາໃສ່ໜ້ອຍໜຶ່ງ ເພາະວ່າໃຫ້ມັນມີແບບຈີດຈາດຊີ້ນະ. ຊອຍກະທຽມ ຊອຍຫົວບົວໃສ່ນຳບໍ່? ເຮົາໄປຜັດແລ້ວມັນຈຶ່ງຫອມນະ. ລອງເບິ່ງ ລອງເບິ່ງ ເຮົາ ແຕ່ວ່າຕາມສູດຢູ່ນຳອັນວິດີໂອທີ່ເຮົາເບິ່ງຫັ້ນບໍ່ມີເດ້. ແຕ່ກໍບໍ່ເປັນຫຍັງເນາະ ເພາະວ່າອາຫານເຮົາສາມາດປັບ ແລ້ວກະປະຍຸກໄດ້. ຕົວນີ້ຕາຈະໃສ່ກະທຽມກັບຫອມບົວເພີ່ມເຂົ້າໄປ ໄປຜັດກ່ອນໃຫ້ມັນມີກິ່ນຫອມ. ກະທຽມສອງສາມຫົວໂລດ. ມື້ນີ້ເປັນມື້ວັນເສົາເນາະທຸກຄົນ ພັກວຽກ ຕື່ນສວຍໄດ້. ແຕ່ວ່າມື້ເຂົ້າວຽກປົກກະຕິນີ້ ໂອ້ 6 ໂມງ 5 ໂມງ 5 ໂມງພຸ້ນເດ້ ຕື່ນ ຕື່ນເຊົ້າບໍ່ ແບບມັນກໍລຶ້ງໄປໃນໂຕແລ້ວນະ. ຮອດໂມງຕື່ນ ແຕ່ກ່ອນຫັ້ນໃຊ້ໂມງປຸກ ແຕ່ວ່າດຽວນີ້ຫັ້ນ ບາງເທື່ອກໍຮູ້ເມື່ອເອງ. ຄັນວ່າມື້ໃດບໍ່ໄດ້ນອນເດິກອີ່ຫຼີເດ້ ຄັນວ່າມື້ໃດນອນເດິກອີ່ຫຼີ ເຮົາກໍຕ້ອງອາໄສໂມງປຸກນຳ. ເຂົ້າເຮົາໄດ້ລະ ມີແຕ່ເຮົາຊິປະໄວ້ໃນໄມໂຄຣເວບກ່ອນ ຫຸ້ມມັນໄວ້ເນາະທຸກຄົນ. ກະທຽມໄດ້ແລ້ວ ມາປອກຫົວບົວ ແລ້ວກໍຫົວບົວມັນຊິໃຫ້ລົດຊາດອອກຫວານໆນຳ ຫົວບົວແດງ ໃຫ້ລົດຊາດອອກຫວານໆໜ້ອຍໜຶ່ງ ພ້ອມກິ່ນຫອມທີ່ເປັນເອກະລັກ. ຊິຊອຍເຄິ່ງແບບນີ້. ໂອເຄ ນີ້ລະ ເຮົາກໍຊິມາແຍກໄວ້. ຕົວນີ້ເປັນຜັກ ດຽວຊິຕັດຮາກອອກກ່ອນ. ບໍ່ຕ້ອງຊອຍຕ່ອນໃຫຍ່ຫຼາຍ ແລ້ວກໍບໍ່ນ້ອຍຫຼາຍ ເອົາແບບພໍດີພໍດີ ໂຮຍໜ້າຫັ້ນນະ. ໂອເຄ ໝາກນາວບິ້ງໜຶ່ງ ພໍດີເລີຍ. ຢາກໂຊອັນໜຶ່ງ ບ່ອນຈັບມີດ ເທ່ບໍ່? ເປັນມີດເຫຼັກເນາະທຸກຄົນ. ອັນນີ້ພໍ່ເພິ່ນສັ່ງມາແຕ່ສະເປນພຸ້ນແຫຼະ. ເຮັດໂດນ ກໍຍັງໃຊ້ງານດີ ຄັກໆ ອັນນີ້ຄັກ ນີ້ໆ. ໃຊ້ເປັນກະທະນີ້ ແຕ່ວ່າບໍ່ແມ່ນຂອງແບຣນດັງເດ້ ກະທະທົ່ວໄປແຫຼະ. ເຄື່ອງປຸງເຮົາຊິບໍ່ຫຼາຍ ກໍຄືນ້ຳປາ ແລ້ວກໍນ້ຳມັນພໍເນາະ. ແຕ່ຖ້າໃຫ້ໝໍ້ມັນຮ້ອນ ເພື່ອໃຫ້ມັນ ເວລາເຮົາຖອກປູປາລົງໄປນະ ມັນຈຶ່ງຊິບໍ່ຕິດໝໍ້. ໂອເຄ ຕອນນີ້ໝໍ້ເຮົາກະຮ້ອນໄດ້ທີ່ແລ້ວເນາະ ເຮົາກໍຊິຖອກນ້ຳມັນລົງໄປໜ້ອຍໜຶ່ງ ເອົາລົງຂົ້ວເລີຍ. ຄືຕອນນີ້ເຮົາຈະໃສ່ໄຟປະມານປານກາງ ບໍ່ໃຫ້ມັນຮ້ອນຫຼາຍເນາະທຸກຄົນ. ຫອມຊວນຄວັນເລີຍ ກິ່ນໂຄດຫອມເລີຍ. ໂອເຄ ສ່ຳນີ້ກະວ່າໄດ້ເນາະ ເຮົາບໍ່ໃຫ້ມັນໄໝ້ຫຼາຍ. ແລ້ວຫຼັງຈາກນັ້ນເຮົາກໍຊິເຕີມນ້ຳມັນລົງໜ້ອຍໜຶ່ງ ແລ້ວເອົາ ປອງປາ ປອງປາທອດໄຂ່ເລີຍ. ນິດໜຶ່ງ ແລ້ວກໍໄຂ່ ສອງໜ່ວຍເລີຍ. ໂອເຄ ເຮັດຄ່ອຍໆນະທຸກຄົນ. ເປັນຂົ້ວປອງປາບວກກັບຈືນໄຂ່ ແມ່ນບໍ່? ເມນູນີ້ ມີແຕ່ເຮົາຖ້າໃຫ້ໄຂ່ສຸກໄດ້ລະດັບໜຶ່ງ ເຮົາກໍຊິປຸງໂດຍການໃສ່ນ້ຳປາ ແລ້ວກະໝາກນາວ ແລ້ວກະຜັກໃສ່ ຈົບເລີຍທຸກຄົນ. ມັນເປັນຕາແຊບບໍ່? ແຕ່ວ່ານີ້ມັນຕິດກົ້ນໝໍ້ເວີຍ ໝໍ້ນີ້ມັນບໍ່ມີສານເຄືອບແລ້ວເດ້. ນີ້ຖ້າໃຫ້ໄຂ່ສຸກຈັກໜ້ອຍໜຶ່ງ. ຈາກນີ້ເຮົາກໍຊິມາກຽມຈານໃສ່ຖາດ. ໂອເຄ. ຄິດວ່າໜ້າຈະໄດ້ແລ້ວເນາະ ເຮົາກໍຊິມາປຸງດ້ວຍນ້ຳປາ. ໂອເຄ ພໍ ແລ້ວບີບໝາກນາວໃສ່. ຜັກໃສ່. ຈົບທຸກຄົນ ມອດໝໍ້ທອດຕາຍ. ມັນອາດຈະຕິດໝໍ້ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ. ສຸດຍອດເລີຍ. ມາເບິ່ງຕອນເຮົາຕັກອອກຈາກໝໍ້ນຳກັນ. ກ່ອນອື່ນກໍຊິແຊະກ່ອນ. ພະຍາຍາມຢ່າໃຫ້ໄຂ່ແຕກ. ໂອເຄ ໄດ້ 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 ແຕ່ກໍແຕກຢູ່ ແຕກໜ້ອຍໜຶ່ງ ອີກໜ້ອຍໜຶ່ງບໍ່ແຕກ. ຄັນວ່າເຮົາມີພວກໝໍ້ ພວກກະທະເປັນຄືອັນໂຄເຣຄິງບໍ ຫຼືວ່າຕົງນີ້ມັນມີສານເຄືອບຫັ້ນນະ ມັນຊິເຮັດງ່າຍກວ່ານີ້ ມັນຊິບໍ່ຕິດໝໍ້. ແຕ່ວ່າອັນນີ້ຂອງຕ້າສານເຄືອບມັນໝົດແລ້ວ ກໍເລີຍວ່າ ຕິດໝໍ້. ຂະໜາດເຮົາເຮັດແບບນ້ຳມັນໃຫ້ມັນຮ້ອນຫຼາຍນີ້ ຖ້ານ້ຳມັນບໍ່ຮ້ອນ ນ້ຳມັນເຢັນ ອັນນັ້ນນະ ແຮ່ງຊິຕິດກວ່ານີ້ອີກ. ໂອເຄ. ຮຽບຮ້ອຍນະທຸກຄົນ ເມນູປາກະປ໋ອງຜັດໄຂ່. ມາກິນເຂົ້າເຊົ້ານຳກັນທຸກຄົນ ກັບເມນູປາກະປ໋ອງຜັດໄຂ່ແບບເຍີ້ມໆແບບນີ້ເລີຍ ສຸດຍອດ. ມາຊີມຄຳທຳອິດກັນກ່ອນ. ວ້າວ ດີໄດ້ໄຂ່ແຕກໜ້ອຍດຽວ. ນີ້ຊະ. ນີ້ເນາະທຸກຄົນ. ຄວັນຍັງອອກທອນໆເລີຍ. ໄດ້ເລື່ອງເລີຍນີ້ ໂອເຄເລີຍ ໂອເຄເລີຍ. ແຊບບອກຕໍ່ເລີຍເມນູນີ້. ສຸດຍອດ. ມີຄວາມເຂົ້າກັນລະຫວ່າງປາກັບໄຂ່ ເພາະວ່າໄຂ່ເຮົາບໍ່ໄດ້ເຮັດສຸກຫຼາຍເດ້ ອອກເຍີ້ມໆ ແລ້ວຕື່ມນ້ຳປາໃສ່. ຄັນວ່າໃຜມັກເຜັດຕື່ມກະເອົາໝາກເຜັດຜົງເນາະ ໂຮຍໃສ່ ແລ້ວບັກນາວອອກສົ້ມໆນຳ ຄືແບບເປັນເມນູທີ່ເຮັດງ່າຍ ບໍ່ໄດ້ຫຍຸ້ງຍາກຫຍັງ ວັດຖຸດິບກໍບໍ່ໄດ້ຫຼາຍ ໄຂ່ ກະປ໋ອງປາ ບັກນາວ ຜັກຫຍັງໜ້ອຍໜຶ່ງເນາະທຸກຄົນ. ໂອເຄ ຜ່ານເລີຍເມນູນີ້ ລອງໄປເຮັດກິນເບິ່ງທຸກຄົນ ເຮັດງ່າຍໆ ບໍ່ຍາກ ຢູ່ຫໍ ຢູ່ເຮືອນຄົນດຽວ ເຮັດກິນໄດ້ສະບາຍເລີຍເນາະ. ໂອເຄ ເຈີກັນໃໝ່ EP ໜ້າ ສຳລັບ EP ນີ້ ຂໍຂອບໃຈ.